ມາວິເຄາະເບິ່ງເນາະ. ຊີວິດຈິງສອງເບື້ອງນີ້ຄະອັນດຽວກັນເນາະ ເປັນຊະນິດດຽວກັນ ຕ່າງແຕ່ວ່າມັນເຮັດສອງເບື້ອງ ເບື້ອງ A ເບື້ອງ B ເນາະ. ອາການຂອງມັນຄືໄຟບໍ່ອອກ ຜ່ານມືຊ່າງມາແລ້ວ ໝຸ່ນມິ່ນເບິດເນາະ. ແຕ່ວ່າເຮົາວິເຄາະເປັນອາການ ອັນນີ້ເຮົາວິເຄາະຕົວ D ເນາະ ມາເບິ່ງຕົວ D ເນາະ. ປົກກະຕິປຶບ ເລີ່ມສະຕາດ ໜຶ່ງ ສອງ ສາມ ເອົາສະຕາດ ໜຶ່ງ ສອງ ສາມ ເນາະ ມັນຈະຂຶ້ນມາໂລດນີ້ເນາະ ໄຟມັນຈະອອກມາເລີຍ. ຕົວນີ້ແມ່ນຕົວປົກກະຕິເນາະ ເຮົາຊິໃສ່ຄູ່ໜຶ່ງ ມັນກໍຍັງອອກເນາະ. ເຮົາໃສ່ຄູ່ດຽວນີ້ ໃສ່ຄູ່ໜຶ່ງເລີຍ ແຕ່ວ່າມັນມີຫົກໂຕເນາະ ເບື້ອງລະສາມ. ນີ້ ເຮົາຊິຖອດທົດລອງເບິ່ງ ປະມານນີ້. ແຕ່ວ່າເບື້ອງບໍ່ໄດ້ນີ້ ຊິໃສ່ຄູ່ໜຶ່ງໃສ່ເບິດກໍບໍ່ໄດ້ເນາະ ມັນຕ້ອງມີບັນຫາຢູ່ທາງນີ້ເນາະ. ເຮົາທົດລອງເບິ່ງແຫຼະ ຊິມີສ່ຳນີ້ເອົາມາຝາກ FC ເນາະ ເພື່ອໄປເປັນແນວທາງໃນການວິເຄາະ ເພາະວ່າລະບົບສະວິດຊິງນີ້ ມັນຈະມີຄູ່ໜຶ່ງມັນກໍທຳງານເນາະ. ມີສ່ຳນີ້ເດີ.